ວ້າວ ນີ້ບໍ່ແມ່ນນ້ຳໄຫຼເດີທຸກຄົນເດີ ເປັນພັດລົມພັດນ້ຳເນາະ ຫຼືວ່າເຂົາປ່ອຍນ້ຳ ບໍ່ແມ່ນເນາະ. ໂອ້ ຂະໜາດຢູ່ໃນຕຶກຍັງມີຕົ້ນໄມ້. ປ້າ ບຶງທາດຫຼວງກໍບໍ່ເຫັນເລີຍ ໂນນຫວາຍກໍບໍ່ເຫັນເລີຍ ຕຶກສາມຕຶກນ້ອຍໆ. ຕົວນີ້ພິຊຊານະ ໂຮງແຮມພິຊຊາ. ເຈົ້າ ທຸກຄົນ ພີ່ນ້ອງ ມື້ນີ້ວັນທີ 14 ມິຖຸນາ ປີ 2025 ເດີ ມື້ນີ້ແມ່ນບໍ່? ແມ່ນວັນທີ 14 ແມ່ນແລ້ວ ເວລາ 12 ໂມງ 12 ໂມງ 20 ເນາະ. ວ້າວ ນີ້ບໍ່ແມ່ນນ້ຳໄຫຼເດີທຸກຄົນເດີ ເປັນພັດລົມພັດນ້ຳເນາະ ຫຼືວ່າເຂົາປ່ອຍນ້ຳ ບໍ່ແມ່ນເນາະ. ໂອ້ ຝົນຕົກນະຄັບທຸກຄົນ ຕອນນີ້ພາຍຸເຂົ້າເລີຍຄັບທຸກຄົນ ຢູ່ທີ່ນະຄອນຫຼວງ ຜົມວ່າຊິເມືອ ຝົນຕົກ. ຄັບທຸກຄົນ ສະຫວັດດີເຈົ້າທຸກຄົນ ພີ່ນ້ອງ ມື້ນີ້ວັນທີ 14 ມິຖຸນາ ປີ 2025 ເດີ ມື້ນີ້ແມ່ນບໍ່? ແມ່ນວັນທີ 14 ແມ່ນແລ້ວ ເວລາ 12 ໂມງ 12 ໂມງ 20 ເນາະ. ຝົນຕົກທີ່ນະຄອນຫຼວງວຽງຈັນ ຕົກແຮງເລີຍຊ່ວງນີ້ນະ. ຂ້ອຍກໍຢູ່ໂຮງແຮມປາຊຽນນະ ຕົກແຮງ ຕົກແຮງ. ຄົນມາທ່ຽວໄອເຕັກຫຼາຍເນາະ ວັນເສົາເດ້ ມື້ນີ້ວັນເສົາ ວັນເສົາວັນທີ 4 ມິຖຸນາ ປີ 2025 ເນາະ ຫຼືເດືອນ 6. ຝົນຕົກຫຼາຍ ຫຼາຍມື້ເລີຍນີ້ທຸກຄົນ ຕົກ ຝົນຕົກ ຝົນຕົກ ຟ້າມືດເລີຍນີ້ ຟ້າມືດເລີຍ ພາຍຸເຂົ້າ ເຫງົາ ຝົນຕົກທີ່ບໍ່ມີເຈົ້າ. ໂອ້ ຢູ່ພຸ້ນແດດເດ້ ຢູ່ພຸ້ນບາງບ່ອນມັນແດດ ຝົນຕົກອາດຈະບໍ່ທົ່ວຟ້າເນາະ ໝອກໄປທາງໃດມັນກໍຕົກຢູ່ທາງນັ້ນ ທຸກຄົນເນາະ. ຕອນນີ້ຢູ່ທີ່ນະຄອນຫຼວງວຽງຈັນ ໂຮງແຮມປາຊຽນ ປາຊຽນ ປາຊຽນ. ດຽວນີ້ຮອດກະມາຢູ່ເທິງຕຶກເລີຍເນາະ ມາເບິ່ງບັນຍາກາດ ຕອນນັ້ນຝົນຕົກ ແຕ່ວ່າພຸ້ນຢູ່ຕຶກຫຼັງຫ້າແດດເລີຍທຸກຄົນ ເປັນຝົນຕົກ ຝົນຕົກນີ້. ຖ່າຍໄດ້ແລ້ວກໍຊິເອົາຕັດຕໍ່ຕິກຕັອກໄດ້ ຢູ່ພຸ້ນນະແດດໄດ໋ ຢູ່ພຸ້ນແດດ ແດດອອກ. ຝົນຕົກແຕ່ລະບ່ອນທີ່ມັນບໍ່ຄືກັນເນາະທຸກຄົນເນາະ. ຄົນມາທ່ຽວໄອເຕັກເນາະ ໄອເຕັກມໍ ວັນເສົາເດ້ມື້ນີ້ ວັນເສົາເນາະ ປະມານເວລາ 12 ໂມງ 30 ຫຼື 12 ໂມງ 20. ຝົນຕົກວັນທີ 14 ມິຖຸນາ 2025 ເວລາ 12 ໂມງ 21 22 ເນາະ ຂອງວັນເສົາເດ້ມື້ນີ້. ຄົນມາທ່ຽວຫຼາຍຢູ່ທີ່ໄອເຕັກ. ຕອນນີ້ແມ່ນສວນນ້ຳເນາະ ອາຊຽນປາກເນາະ ອາຊຽນປາກ ແຕ່ວ່າເພິ່ນບໍ່ເປີດແລ້ວເນາະ ດຽວນີ້ຊິແມ່ນເພິ່ນປິດກິດຈະການ ຫຼິ້ນພັດ ເພິ່ນປິດກິດຈະການວ່າເນາະ ເພິ່ນຊິໄປຫຼິ້ນຢູ່ທີ່ບຶງທາດຫຼວງເນາະ. ຕອນນີ້ເພິ່ນກຳລັງເຮັດສະໜາມກອບທຸກຄົນ. ສະໜາມກອບ ສະໜາມກອບ ສະໜາມນັ້ນ. ນີ້ເຮົາມາເບິ່ງທາງໂຊນນີ້ເນາະ ໂຊນນີ້ກໍ ໂອ້ ຝົນຕົກຫຼາຍ ບໍ່ຫຼາຍນະ ທຸກຄົນເອີຍ. ພາຍຸເຂົ້າເນາະ ວ່າຊິກັບໄປແຄມກໍບໍ່ກັບບໍ່ໄດ້ ຝົນຕົກ ຝົນຕົກ. ອາດຈະນ້ຳຖ້ວມເນາະ ນ້ຳຖ້ວມ. ຕອນນີ້ບ່ອນນອນເດ້ນີ້ ແຄມໂຕນີ້ ແຄມລຸງດີໆ ເດັມທີ່ຮອດນອນ ແຄມຈີນ ໂຕນີ້ຫຼັງນີ້ແຫຼະ ຫຼັງ ມືເດັມທີ່ຮອດຊີ້ໄປ. ດຽວເຮົາຊິຖ່າຍບັນຍາກາດໃຫ້ທຸກຄົນໄດ້ຮັບຊົມນຳເນາະ ໃຫ້ພໍ່ແມ່ພີ່ນ້ອງທາງຢູທູບສາມາດຕິດຕາມ ກົດໄລກົດແຊທາງຢູທູບ ຊິງມູນາເດືອໄດ້ເດີ ເປັນກຳລັງອົກກຳລັງໃຈໃຫ້ໜຸ່ມເດດີຮອດໄດ້ຖ່າຍທຳຄລິບບັນຍາກາດຢູ່ໃນຕົວເມືອງ ຫຼືວ່າຢູ່ແຖວບ້ານນອກເຮົາ ເອົາມາໃຫ້ທ່ານຜູ້ຊົມໄດ້ເບິ່ງນຳກັນເນາະ ເພາະວ່າບາງຄົນກໍຄິດຮອດບ້ານ ຄິດຮອດ ໂອ້ ທາງນີ້ມືດເດ້ທຸກຄົນ ມືດເນາະ. ຖືວ່າວິວມັນກະຄ່ອນຂ້າງອາດຈະສວຍງາມ ແຕ່ວ່າມັນແຈ້ງໂພດ ຊິຫຼຸດຜ່ອນ ຜ່ອນແສງມັນລົງປະມານເຫັນດາວ. ຕອນນີ້ມືດ ຟ້າມືດເນາະ ຟ້າມືດ ພາຍຸເຂົ້າມື້ນີ້ນະ ພາຍຸເຂົ້າ. ຫຼາຍທີ່ຫຼາຍບ່ອນອາດຈະເຮັດໄຮ່ເຮັດນາແລ້ວເນາະ ຢູ່ທາງບ້ານທາງຊ່ອງ ເຮັດໄຮ່ເຮັດນາ ຊາວໄຮ່ຊາວນາກໍດີອົກດີໃຈແລ້ວທີ່ຝົນຕົກລົງມາ ແຕ່ວ່າພື້ນທີ່ໃດທີ່ຍັງຖາງໄຮ່ກໍຈະຈູດ ມັນກໍອາດຈະຄ່ອນຂ້າງຍາກເນາະ ຝົນຕົກ. ສູ້ໆຕໍ່ໄປທຸກຄົນ ບໍ່ມີໃຜດອກຊິໄປ ບໍ່ມີໃຜຊິໄປມີຄວາມສະດວກສຸກສະບາຍ. ກໍມີທຸກມີສຸກທຸກຄົນເນາະ ທຸກຄົນເນາະ ຈົ່ງສູ້ໆຕໍ່ໄປ. ມີຝົນຕົກທາງນີ້ ຊິພາທຸກຄົນໄປເດີ ນີ້ທາງໂພນປາເປົ້າເນາະ ທາງເມືອງສີສັດຕະນາກເນາະ. ໂອ້ ຢູ່ນີ້ມັນກໍມີປ່າຫຍ້າເດ້ທຸກຄົນ ປ່າຫຍ້າເນາະ ປ່າຫຍ້າ. ໂອ້ ຟ້າລົງ ຟ້າລົງທຸກຄົນ ຝົນຕົກຫຼາຍປີນີ້ ຢູ່ນະ ໂຕນີ້ແມ່ນບຶງທາດຫຼວງເນາະ ໂຕໃຈກາງເມືອງທາດຫຼວງທຸກຄົນ. ຕອນນີ້ບໍ່ເຫັນຫຍັງເລີຍ ບໍ່ເຫັນບ້ານເຫັນເມືອງຫຍັງເລີຍ ມີແຕ່ເຫັນແຕ່ຝົນຕົກເລີຍ. ຕອນນີ້ໂທລະສັບປຽກໝົດເລີຍ ຝົນຕົກວັນທີ 14 ມິຖຸນາ ປີ 2025 ວັນເສົາເນາະ ເວລາ 12 ໂມງ ຫຼືວ່າ 2 ໂມງປາຍ 12 ໂມງເຄິ່ງ ປະມານນັ້ນປະ. ຕອນນີ້ຝົນຕົກຫຼາຍ ບໍ່ເຫັນບ້ານເຫັນເມືອງເລີຍທຸກຄົນ ພາຍຸເຂົ້າ. ໜຸ່ມເດດີຮອດຖ່າຍທຳໃຫ້ທຸກຄົນໄດ້ເບິ່ງນຳເນາະ. ນີ້ຟ້າລົງຝົນຕົກ ໄດ້ຍິນບໍ່ທຸກຄົນ? ປ່າຫຍ້າຢູ່ໃນຕຶກເນາະ. ໂອ້ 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 ໂຕນີ້ປ່າຫຍ້າຢູ່ໃນຕຶກເດີທຸກຄົນເດີ. ລົມຫຼາຍ ລົມຫຼາຍ. ຟ້າລົງຝົນຕົກ ເຖິງເດືອນ 6 ແລ້ວເດ້ ເປັນເວລາທີ່ເຮັດໄຮ່ເຮັດນາເນາະ. ນີ້ມັນຈະເອົາດອກເລີຍນີ້ ຝົນຕົກ ບຸບໆ ຟ້າລົງ ຟ້າລົງ ຝົນຕົກ ນ້ຳນີ້ປິ່ນເລີຍ ນ້ຳພາຍຸ ຢູ່ໃນຊາມ ຢູ່ໃນອ່າງນີ້ປິ່ນເລີຍນະ ນ້ຳນະ. ຮູ້ສຶກວ່າມັນພາຍຸເຂົ້າເນາະ ພາຍຸກ່ຽວນີ້ ປິ່ນເລີຍ. ຕອນນີ້ບໍ່ໄດ້ຢູ່ທະເລເດີ ຢູ່ໃນເທິງຕຶກ ເທິງຕຶກ ປັນຊຽນນະ ປັນຊິນນະ ຍັງບໍ່ຮູ້. ໂອ້ ຖ່າຍໃຫ້ທຸກຄົນເບິ່ງນະ. ເຂົ້າໃຈໄໝເນາະ ນ້ຳຢູ່ໃນນີ້ນະ ປິ່ນເລີຍ. ໂອ້ໂຫ ຊິແມ່ນລົມພາຍຸໄດ໋ນີ້ທຸກຄົນ. ນ້ຳຢູ່ໃນຊາມໂຕນີ້ ມັນປິ່ນເລີຍນະ ມັນເປັນແບບວ່າ ມັນລົມ ພັດລົມພາຍຸ ພັດລົມປິ່ນເລີຍນະ ພັດລົມປິ່ນຫຼິວ ກໍເອີ້ນພັດລົມປິ່ນຫຼິວເນາະທຸກຄົນເນາະ. ນ້ຳຢູ່ໃນຊາມນັ້ນປິ່ນເລີຍ ປິ່ນເລີຍນະ. ວ້າວ ນີ້ບໍ່ແມ່ນນ້ຳໄຫຼເດີທຸກຄົນເດີ ເປັນພັດລົມພັດນ້ຳເນາະ ຫຼືວ່າປ່ອຍນ້ຳເນາະ ບໍ່ແມ່ນເນາະ. ໂອ້ ຂະໜາດຢູ່ໃນຕຶກຍັງມີຕົ້ນໄມ້. ຊິບໍ່ເອື້ອນແລ້ວນີ້ ຝົນຕົກລິນເລີຍ. ສາຍຝົນທີ່ຫຼົ່ນລົງມາ ເໝືອນຢາດນ້ຳຕາຂອງສັນທີ່ຈະລົງລົງ. ຝົນຕົກ ຝົນຕົກ. ໂອ້ ເປັນສາຍເລີຍນະທຸກຄົນ. ນີ້ປິ່ນບໍ່ພໍເລີຍ. ຢູ່ເມືອງສະຫວັນ ນະຄອນຫຼວງວຽງຈັນບໍ່ເຫັນເລີຍ ມືດເລີຍ. ຕອນນີ້ຝົນຕົກຫຼາຍທຸກຄົນ ອາດຈະນ້ຳຖ້ວມບໍ່ຈັກເນາະ ນ້ຳຂັງຫຼາຍເດ້ ຢູ່ໃນທາງ. ຕອນນີ້ກໍລົດສວນໄປສວນມາ ລົດນະ. ຝົນຕົກນ້ຳໄຫຼລິນ. ໂອ້ ເຈົ້າໜ້າທີ່ລິຂະສິດ ລົດເມລົດບັສເນາະ ສາຍໂມ ກໍເໝືອນສາຍໃຈຂອງຄົນເຮົາ. ປ້າ ຝົນຕົກບັກແຮງ ໂອ້ ຝົນຕົກມາແຕ່ຟ້ານະ ນ້ຳເທວະດາຫຼົ່ນໃຫ້. ໂອ້ ໂຮງແຮມປຸຣີ ບໍ່ເຫັນເລີຍ. ນ້ຳ ຕອນນີ້ນ້ຳໄຫຼ. ວ້າວ ໂອ້ my god ຝົນຕົກ ຝົນຕົກ. ໄຫຼເປັນແປວມືດເລີຍ. ທຳມະດາມັນຕອນແດດອອກມັນເຫັນຕົວເມືອງເລີຍນະ ມືດເລີຍ. ບຶງທາດຫຼວງກໍບໍ່ເຫັນເລີຍ ບຶງທາດຫຼວງບໍ່ເຫັນເລີຍ ບໍ່ເຫັນເລີຍນະ ກໍມີລົດຢູ່. ສະຫວັດດີຄັບ. ໜາວ ຈັກໜ້ອຍລົງລຸ່ມລະ. ມີແຕ່ຄົນດຽວ ໜຸ່ມດີເຈໂຮດຢູ່ເທິງນີ້ ດຽວນັ້ນເຂົາກັບບ້ານໝົດ. ໂອ້ ບໍ່ເຫັນຫຍັງເລີຍວ່ະ. ຕິດເພດານງາມເລີຍທຸກຄົນ ໂຕນີ້ສູງເນາະ ມີຊັ້ນສຸດທ້າຍ ເພິ່ນເຮັດອ່າງອາບນ້ຳ ມີສະລອຍນ້ຳຢູ່ເທິງ ມີສະລອຍນ້ຳ ມີສະລອຍນ້ຳ ແລ້ວກະໂຕນີ້ເປັນຄອງນ້ຳເນາະ ໂຕນີ້ຫ້ອງນອນ ຫ້ອງນອນ ໂຕນີ້ຫ້ອງຕູ້ໄວ້ເຄື່ອງ ໂຕນີ້ກໍຫ້ອງນອນ ຫ້ອງນ້ຳ ຫ້ອງນ້ຳ ຫ້ອງນອນ. ອໍ ຕອນນີ້ເຫັນແລ້ວ ເປັນວິວ. ໂຮງແຮມໂປລີ ເອື້ອນລະຕິພຸ້ນ. ປ້າ ບຶງທາດຫຼວງກໍບໍ່ເຫັນເລີຍ ໂນນຫວາຍກໍບໍ່ເຫັນເລີຍ ຕຶກສາມຕຶກນ້ອຍໆ. ໂຕນີ້ພິດຊານະ ໂຮງແຮມພິດຊາ. ໂຕນີ້ທາງໄປທາງໄປເມືອງນ້ອຍ ໄປທາງໂນນຫວາຍ ອອກນາຄໍ້ ນາຄວາຍເນາະ ອອກທາງນີ້ ໄປທາງນີ້ກໍທາດຫຼວງ. ວ້າວ ມືດຕຶໆ ບັດນີ້ ຈັກມັນເອົາມາລົງມາແຕ່ໃສເນາະ ຝົນຕົກນີ້ ເວລາຝົນຕົກ. ຊິພາໄປເບິ່ງຫ້ອງນອນເນາະ. ໂຕນີ້ແມ່ນເຮືອນຄົວເດ້ທຸກຄົນ ເຮືອນຄົວ. ນັ້ນຫ້ອງນອນ ຫ້ອງນອນ ຫ້ອງນອນ ສະອາບນ້ຳ ໂຕນີ້ຫ້ອງນ້ຳ ແລ້ວກໍຫ້ອງນອນຢູ່ທາງນີ້ອີກ ຫ້ອງນ້ຳ ຫ້ອງນອນ. ໂຕນີ້ອາດຈະສູງໜ້ອຍໜຶ່ງເນາະ ເປັນຊັ້ນສຸດທ້າຍ. ໂຕນີ້ມັນສະລອຍນ້ຳ ສະອາບນ້ຳຢູ່ເທິງ ເບິ່ງວິວ. ໂອ້ ມີລົດຈົກພ້ອມຢູ່. ມີລົດຈົກ. ເຂົາຄືມີເງິນຊື້ລົດຈົກ ໄປຂຸດນາຢູ່ບ້ານເນາະ. ລະວຽງນີ້ເປັນລະວຽງ ລະວຽງຕຶກ ຍັງບໍ່ແລ້ວເທື່ອ ເຂົາກໍມາເກັບ. ຕົວນີ້ກໍເປັນຜັກ ຕົວນີ້ເປັນຫຼັງໜຶ່ງເນາະ ມັນເປັນຫຼັງໜຶ່ງ. ຕົວນີ້ ສະລອຍນ້ຳທາງນັ້ນ. ຕົວນີ້ບໍ່ໄດ້ຈອດກັນເດ້ ມັນເປັນຕົ້ນລຸມພຸ້ນນະ. ຕົວນີ້ຫຼັງໜຶ່ງຕ່າງຫາກ ຕົວນີ້ຫຼັງໜຶ່ງຕ່າງຫາກ. ສູງເດ້ທຸກຄົນ ສູງ. ພາໄປເບິ່ງຕຶກນີ້. ຕົວນີ້ເປັນຫຍັງເກາະ ຫ້ອງ ເປັນໂຊນຂອງຄອບຄົວນະນີ້ນະ ໂຊນຂອງຄອບຄົວ. ຕົວນີ້ເປັນບ່ອນນັ່ງຫຼິ້ນ ບ່ອນນັ່ງຫຼິ້ນ. ຕົວນີ້ບ່ອນແຕ່ງກິນ ມີສີ່ຫ້ອງນອນ ຕົວນີ້ໜຶ່ງຫ້ອງນອນ ຕົວນີ້ກໍຫ້ອງນອນທາງນີ້ ຫ້ອງນອນຕົວນີ້. ຕົວນັ້ນຫ້ອງນ້ຳຫ້ອງນອນຍັງບໍ່ແລ້ວເລີຍ. ຕົວນີ້ສູງເລີຍນີ້ ແຕ່ຊັ້ນ 31 ລົງຮອດຊັ້ນ 12 ເນາະ. ມັນເປັນແບບນີ້ໝົດ. ຕົວນີ້ກໍຄືກັນ ສີ່ຫ້ອງນອນ ຫ້ອງນ້ຳ. ນີ້ ຜູ້ໃດຢາກມາບໍລິການຂອງເຂົາກໍມານະ ແຕ່ຄົນບໍ່ໄດ້ໂຄສະນາ. ມີສີ່ຫ້ອງນອນ ແນວນີ້ແຫຼະ ແຕ່ຍັງບໍ່ແລ້ວເທື່ອ. ຄັນໃຫ້ແລ້ວງາມ ຊັ້ນ 11 ກັບຊັ້ນ ແລ້ວເທື່ອ. ໂອ້ ຝົນຕົກຟ້າຮ້ອງ ຟັງສຽງຟ້າຮ້ອງ ຄິດຮອດນ້ອງຢູ່ໄກ. ເພງ ບໍ່ ເພິ່ນຕອນໄປຕ້ອນຮັບພາຍຸນັ້ນ ຢູ່ພຸ້ນນະ ຄົນໄປທ່ຽວຢູ່ຫຍັງອະ ສະໄລເດີຢູ່ແຄມບຶງທາດຫຼວງເດ້. ເຂົາເອີ້ນສະໄລເດີຫຍັງ ລືມ. ຕອນນັ້ນໜຸ່ມເດນີຮອດກໍໄດ້ໄປເຮັດຢູ່ຄືກັນ. ນີ້ ມົວໆ ກອງໝົດ. ມີລົດຈົກຄັນໜຶ່ງຢູ່ນີ້ ຫຼາຍແລ້ວເດ້ລົດຈົກ. ພໍແລ້ວ ຊິໄດ້ປິດກ້ອງກັບບ້ານ. ໂອ້ ເຫັນແລ້ວນີ້ ຟ້າຫຼັງຝົນ ງາມ ສວຍງາມສະເໝີ. ເມື່ອກີ້ບໍ່ເຫັນເລີຍ. ໂອ້ ທາງໄທກໍຝົນຕົກເລີຍ ທາງໄທ ທາງໄທກໍຕົກຄືກັນ. ທາງໄທກໍຕົກ ຟ້າຮ້ອງເນາະ ມືດເລີຍ. ຊິຮອດຄົນໄກເນາະ ຝົນຕົກນີ້ ແຕ່ກໍມາຢູ່ວຽງ ໄປຢູ່ນະຄອນຫຼວງ ໄປຫາເງິນ ແລ້ວກໍຊິກັບບ້ານ. ຄວາມສຸກຢູ່ທີ່ໃດກໍບໍ່ຄືບ້ານເຮົາເນາະທຸກຄົນເນາະ. ວ້າວ ນະຄອນຫຼວງວຽງຈັນເຫັນແຈ້ງແລ້ວເດ. ບາຍທຸກຄົນ. ເຈົ້ານະ ກະເທດເປັນນ້ຳ. ວ້າວ ໝົກໄຂ່ ບໍ່ແມ່ນຕິ ບໍ່ແມ່ນຕິໝົກໄຂ່. ໂອ້ ໝົກຂະໜົມ. ໂອ້ ຂະໜົມເນາະ. ໝົກຂະໜົມ. ໂອ້ ຂະໜົມ. ໄປ ຕ້ອງບຽດ. ນີ້ແມ່ນເນາະ. ໂອ້ ຂະໜົມ. ຕ້ອງບຽດ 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 ຕ້ອງບຽດ.